ຫຼາຍຄົນມັກຖາມວ່າ ຮຽນພາສາອັງກິດໃນຊ່ວງເລີ່ມຕົ້ນນີ້ ເຮົາຄວນຮຽນແນວໃດ? ຮຽນຈາກຫຍັງໄປໃສ? ສະບາຍດີທຸກຄົນ, ນີ້ແມ່ນຕິວເຕີ ພຸດສະຫວັນ ວົງດອນໄຊ ຫຼືເອີ້ນວ່າອາຈານເລ່ກໍໄດ້. ແນ່ນອນຢູ່ແລ້ວແຫຼະ, ຄຳຕອບມັນມີຫຼາກຫຼາຍ, ເພາະວ່າແຕ່ລະຄົນມີວິທີການຮຽນທີ່ແຕກຕ່າງກັນແມ່ນບໍ່? ບາງຄົນອາດຈະໃຊ້ວິທີນີ້ແລ້ວໄດ້ຜົນ, ບາງຄົນອາດຈະໃຊ້ວິທີນີ້ແລ້ວບໍ່ໄດ້ຜົນ. ແຕ່ວ່າເນາະ, ການຮຽນໃນຊ່ວງເລີ່ມຕົ້ນນີ້ເນາະ, ສຳລັບຕົວອາຈານແລ້ວກໍຄືຕ້ອງຮຽນຄຳສັບງ່າຍໆໄປກ່ອນ. ຮຽນຄຳສັບທີ່ຢູ່ໃກ້ຕົວເຮົາ, ເອົາຄຳສັບງ່າຍໆ, ເອົາມື້ລະໜ້ອຍນະ. ຫຼັງຈາກຮຽນຄຳສັບແລ້ວ ກໍແນ່ນອນຮຽນປະໂຫຍກງ່າຍໆ. ເປັນຫຍັງຄືຮຽນປະໂຫຍກ? ເພາະວ່າເຮົາຈະໃຊ້ສື່ສານໃນເບື້ອງຕົ້ນ, ໃຊ້ຖາມ, ໃຊ້ຕອບ, ສະບາຍດີ, ເຈົ້າຊື່ຫຍັງ, ເຈົ້າມາແຕ່ໃສ, ອາຍຸຈັກປີ, ແລະກໍເອີ້ນວ່າເປັນການຖາມຂໍ້ມູນພື້ນຖານເລັກໆນ້ອຍໆ. ນັ້ນເນາະ, ອັນນີ້ກໍຖືວ່າເປັນສິ່ງທີ່ເຮົາຕ້ອງໄດ້ຄຳນຶງ. ແລະບັດນີ້ບັນຫາກໍຄື ເຮົາຮຽນແລ້ວ ເຮົາບໍ່ຮູ້ວ່າເຮົາຈະຮຽນນີ້ ຮຽນຕໍ່ເນື່ອງໄປແນວໃດ, ຮຽນອີ່ຫຍັງຕາມລຳດັບແບບໃດ ມັນຈຶ່ງຈະສາມາດເຂົ້າໃຈພາສາອັງກິດເປັນເທື່ອລະຂັ້ນລະຕອນຂຶ້ນໄປໄດ້ເນາະ. ສະນັ້ນແນ່ນອນທຸກຄົນກໍຕ້ອງໄດ້ໄປຮຽນນຳໂຮງຮຽນສູນພາສາບໍ ຫຼືວ່າເປັນການຮຽນເພີ່ມຢູ່ທາງອອນລາຍນີ້ກໍໄດ້ເນາະ. ຫຼືຄັນບໍ່ຢາກຮຽນທາງອອນລາຍ ຫຼືບໍ່ຢາກຮຽນເປັນຮຽນເພີ່ມ, ເຮົາກໍສາມາດຮຽນໄດ້ດ້ວຍຕົນເອງ ຜ່ານແອັບແດງ ນຳຄລິບວິດີໂອຫຍັງຕ່າງໆເນາະ. ແລະບັດນີ້ບັນຫາກໍຄື ການຮຽນດ້ວຍຕົນເອງນີ້ແຫຼະ ເຮົາຈະບໍ່ຮູ້ວ່າເຮົາຮຽນຫຍັງໄປຮອດໃສ ຕາມລຳດັບແບບໃດ. ສະນັ້ນອາຈານເນາະ ກໍຢາກແນະນຳຕົງໆເລີຍເນາະ, ກໍຄືປັດຈຸບັນອາຈານກໍມີເປັນຄອສອອນລາຍເນາະ. ຕົວນີ້ຈະເປັນການຮຽນຄອສພື້ນຖານ, ອັນນີ້ເປັນເອີ້ນວ່າຕໍ່ລະດັບກາງ. ຄັນວ່າຢາກຮູ້ລາຍລະອຽດເນາະ ສາມາດຕິດຕໍ່ມາຖາມອາຈານໄດ້. ຢາກແນະນຳ ຄັນວ່າໃຜບໍ່ຮູ້ວ່າຈະຮຽນຫຍັງໄປຮອດໃສແນວໃດຫັ້ນນະ, ລອງເຂົ້າມາສຶກສານຳຄອສຕົວນີ້ໄດ້. ເພາະວ່າປັດຈຸບັນເນາະ ກໍມີນັກຮຽນແມ່ນ 1000 ກວ່າຄົນເນາະ ລວມທັງສອງຄອສນີ້. ຫຼືວ່າຄັນຜູ້ໃດຢາກເອົາຄຳສັບເນາະ ໄປຮຽນ ເປັນການຮຽນຄຳສັບເປັນໝວດໝູ່ເນາະ ງ່າຍໆ ສຳລັບເລີ່ມຕົ້ນຈົນຮອດລະດັບປະມານເກືອບກາງໆເນາະ ແມ່ນປຶ້ມເຮົານີ້ເລີຍເນາະ. ເປັນການຮຽນຄຳສັບປະມານ 2000 ຄຳ ຫຼືຈະເອົາຄຳສັບທີ່ຈຳເປັນເທົ່ານັ້ນ, ຕົວໃດບໍ່ຈຳເປັນ ບໍ່ໄດ້ໃຊ້ ຫຼືວ່າອາດຈະບໍ່ຄຸ້ນເລີຍ ກໍບໍ່ຕ້ອງຮຽນກໍໄດ້ເນາະ. ເອົາໂຕທີ່ມັນຈະໄດ້ໃຊ້ ຫຼືວ່າໂຕທີ່ມັນຈະໄດ້ເອົາມາປະກອບສ້າງປະໂຫຍກຮຽນຕໍ່ເນື່ອງແບບງ່າຍໆຂອງເຮົານີ້. ຕົວນີ້ຖືວ່າເປັນປຶ້ມທີ່ອາຈານຄັດສັນມາ ແລ້ວກໍເຮັດດ້ວຍຕົນເອງເລີຍເນາະ. ເອົາເປັນວ່າຮຽນງ່າຍແນ່ນອນເນາະ, ເປັນຄຳສັບທີ່ບໍ່ໄດ້ຍາກ ແລ້ວກໍເອີ້ນວ່າມັນຈະຕ້ອງໄດ້ໃຊ້ແນ່ນອນຢູ່ແລ້ວແຫຼະ. ຫຼືຄັນຜູ້ໃດຢາກເປັນປະໂຫຍກເນາະ, ປະໂຫຍກສຳເລັດຮູບທີ່ໃຊ້ໃນຊີວິດປະຈຳວັນ ກໍຄືປຶ້ມເຮົານີ້ເລີຍເນາະ. ສາມາດອ່ານໄດ້ງ່າຍໆ ເພາະວ່າມັນຫຍັງ ມັນມີພາສາລາວເນາະ, ມັນມີພາສາອັງກິດ ມີພາສາລາວ ແລ້ວກໍມີຄຳອ່ານແປທີ່ວ່າເປັນຕົວລາວໃຫ້. ໝາຍຄວາມວ່າຄັນຜູ້ໃດອ່ານບໍ່ເປັນ ກໍສາມາດຮຽນປຶ້ມເຮົານີ້ໄດ້ເນາະ, ມັນຈະຊ່ວຍອ່ານໄດ້ ແລ້ວກໍແປເປັນພ້ອມ. ທີ່ສຳຄັນແມ່ນເປັນປະໂຫຍກສຳເລັດຮູບທີ່ໃຊ້ໃນຊີວິດປະຈຳວັນພ້ອມເນາະ. ກໍເຊັ່ນກັນເລີຍ ປຶ້ມຄຳສັບກໍຈະມີຄຳອ່ານເນາະ. ຄັນຜູ້ໃດຢາກທີ່ຈະຝຶກທີ່ວ່າເປັນລະດັບສູງຂຶ້ນມາແດ່ເນາະ ກໍຄືຈະຕ້ອງເປັນປຶ້ມເຮົານີ້ເລີຍເນາະ, ເອີ້ນວ່າເປັນປຶ້ມບົດເລື່ອງ. ຖາມວ່າເຮົາອ່ານບໍ່ໄດ້ນີ້ ເຮົາສາມາດເອົາຕົວນີ້ໄປອ່ານໄດ້ບໍ່? ກໍໄດ້ຄືກັນ ເພາະວ່າມັນຈະມີຄຳອ່ານຊ່ວຍຄືກັນເນາະ, ແຕ່ວ່າເນື້ອຫານີ້ຄ່ອນຂ້າງຫຼາຍວ່າຊັ້ນຊະ. ແລ້ວກໍທີ່ສຳຄັນກໍຄືຈະເປັນບົດສົນທະນາເນາະ, ບົດສົນທະນາ ເຫັນບໍ່? ສອງຄົນນີ້ມັນມາຄູ່ກັນເນາະ, ຕົວນີ້ຈະເປັນບົດຮັດເລື່ອງ ຕົວນີ້ຈະເປັນບົດສົນທະນາ. ລາຍລະອຽດແມ່ນສາມາດທັກມາຖາມອາຈານເພີ່ມເຕີມໄດ້ເນາະ. ການຮຽນພາສາອັງກິດເນາະ, ການຮຽນເລີ່ມຕົ້ນ ອາຈານແນະນຳເລີຍ ຮຽນຈາກຄອສອາຈານທີ່ຈັດລຽງກັນມາໃຫ້ແລ້ວເນາະ, ຫຼືວ່າຢາກເອົາປຶ້ມໄປອ່ານເສີມກໍໄດ້ ຢູ່ໃນຂັ້ນພື້ນຖານທັງໝົດເລີຍ.